ເຈົ້າ ສະບາຍດີເນາະທຸກຄົນ, ຍິນດີຕ້ອນຮັບສູ່ຊ່ອງ ຜູ້ໃດທີ່ເຂົ້າມາແລ້ວກະຝາກກົດໄລກົດແຊເດີ, ຜູ້ໃດທີ່ໄດ້ເບິ່ງຄລິບແລ້ວກະຂໍຄົນລະໄລຄົນລະແຊ ຫຼືວ່າກົດຕິດຕາມພ້ອມເນາະ. ມື້ນີ້ເຮົາກະຊິມາສອນກ່ຽວກັບການໃຊ້ເຟສບຸກໃນເຄື່ອງດຽວ ແຕ່ວ່າສາມາດຫຼິ້ນໄດ້ສອງເຟສບຸກ ສອງເມສເຊັນເຈີ ສອງແອັບ ສອງລາຍເນາະ. ມີເຄັດລັບດີໆມາບອກ ສຳລັບຜູ້ໃດທີ່ເບິ່ງແລ້ວ ຮູ້ແລ້ວກະບໍ່ເປັນຫຍັງເນາະ. ຄລິບນີ້ກະສຳລັບຜູ້ໃດທີ່ບໍ່ຮູ້ກະລອງເອົາໄປເຮັດເບິ່ງ ແລ້ວກະຢ່າໄປເຮັດທົ່ວທີບ ຢ່າໄປນອກໃຈແຜນເນາະ. ສຳລັບຜູ້ໃດທີ່ໄດ້ຮູ້ສູດກະຢ່າຊິໄປເຮັດເນາະ, ຈັກໜ້ອຍຊິບໍ່ມີບ່ອນຢູ່. ໂອເຄເນາະ, ກ່ອນອື່ນເຮົາຈະໄປດາວໂຫຼດແອັບຢູ່ໃນເພລສະໂຕເນາະ. ໃຊ່ລະ ດຽວຊິພາໂຫຼດແອັບໃນເພລສະໂຕກ່ອນ. ໂອເຄ ໃຫ້ກົດເຂົ້າໄປໃນເພລສະໂຕເນາະ ແລ້ວກະພິມຄຳວ່າ ພາຣາເຣວ ພາຣາເຣວສະເປັກ ນີ້ເນາະ ຕົວນີ້ເນາະ. ນີ້ ມັນຕັດຕໍ່ໃນໂທລະສັບມັນຍາກ ມັນບໍ່ລະອຽດຄືໃນຄອມເນາະພີ່ນ້ອງເນາະ. ໂອເຄ ກົດເຂົ້າໄປ. ເມື່ອກົດເຂົ້າໄປແລ້ວ ໃຫ້ທຸກຄົນກົດຕິດຕັ້ງມັນເນາະ. ສຳລັບຂ້ອຍ ຂ້ອຍກົດຕິດຕັ້ງມັນແລ້ວກະໃຫ້ກົດອອກມາເນາະ. ຫຼັງຈາກທີ່ກົດອອກມາແລ້ວ ໃຫ້ເຮົາເລື່ອນ ແລ້ວກະໄປເຂົ້າໃນໂປຣແກຣມພາຣາເຣວນີ້ແຫຼະ ໂປຣແກຣມທີ່ຈະເຂົ້າໄປສະໝັກຫຼິ້ນຫຼາຍໆບັນຊີເນາະ. ໂອເຄ ກົດເຂົ້າໄປເລີຍ ກົດເຂົ້າໄປໃນຕົວໂປຣແກຣມ. ໂອເຄເນາະ, ເມື່ອຫຼັງຈາກທີ່ເຮົາໂຫຼດແອັບຕົວນີ້ເຂົ້າມາ ແລ້ວເຮົາກົດເຂົ້າໄປໃນຕົວແອັບ ແລ້ວມັນຈະມີໂຕໃຫ້ເລືອກວ່າເຈົ້າຢາກຫຼິ້ນແອັບຫຍັງແດ່. ຄັນສົມມຸດວ່າເຈົ້າຢາກຫຼິ້ນເທິງແອັບ ເທິງເຟສບຸກ ເທິງເມສເຊັນເຈີ ເທິງຈີເມວ ເທິງຢູທູບ ອີ່ຫຍັງ ເພາະວ່າມັນສາມາດຫຼິ້ນໄດ້ສອງບັນຊີພາຍໃນເຄື່ອງດຽວ ບໍ່ຈຳກັດເຄື່ອງ ປະເພດແອນດຣອຍ ຫຼືວ່າໄອໂອເອັສ ຈຳພວກໄອໂຟນກໍຫຼິ້ນໄດ້ ບໍ່ຈຳກັດຄວາມ ເວົ້າງ່າຍໆ ບໍ່ຈຳກັດລຸ້ນເຄື່ອງນະ ຂໍແຕ່ເຄື່ອງເຈົ້າສາມາດມີຄວາມຈຳຮັບຮອງແອັບຕົວນີ້ເຂົ້າມາໄດ້ບໍ່ເນາະ. ແລ້ວກະຕິກເອົາ ບັດນີ້ສົມມຸດວ່າເຈົ້າຢາກໄດ້ຕົວໃດກໍຕິກເອົາ. J2 ກໍຫຼິ້ນໄດ້ ບໍ່ຈຳເປັນຕ້ອງໃຊ້ໂທລະສັບທີ່ມີຄວາມຈຳຫຼາຍໆ, ໂທລະສັບຄວາມຈຳໜ້ອຍກໍສາມາດຫຼິ້ນສອງແອັບ ສອງເຟສໄດ້ ງ່າຍໆເນາະ. ເໝາະສຳລັບອັນພວກຫົວໝໍທີ່ຢາກອອກນອກຮູນອກທາງນີ້ເນາະ ວິທີນີ້ເນາະ. ກໍຄືຫຼັງຈາກນັ້ນ ຕົວນີ້ເຮົາຈະບໍ່ເອົາ ຕົວນີ້ຕິກອອກເນາະ. ຄັນແອັບຕົວໃດທີ່ເຮົາບໍ່ຢາກຫຼິ້ນກໍຕິກອອກ. ຄືຂ້ອຍຊິລອງສະໝັກໃຫ້ເບິ່ງກ່ອນເນາະ ເຟສບຸກກັບເມສເຊັນເຈີເນາະ. ໂອເຄ ຫຼັງຈາກນັ້ນ ເມື່ອຕິກໃນນີ້ແລ້ວເນາະ ນີ້ ເມື່ອຕິກໃນນີ້ແລ້ວ ໃຫ້ມາກົດໃນນີ້ເນາະ ເພີ່ມໄປຍັງພາຣາເຣວເນາະ. ໂອເຄ ກົດເພີ່ມເຂົ້າໄປເນາະ. ໂອເຄ ເມື່ອກົດ ເຫັນບໍ່ ເມື່ອເຮົາກົດເພີ່ມເຂົ້າໄປແລ້ວ ມັນຈະຂຶ້ນມາແນວນີ້ ນີ້ ໃຫ້ເບິ່ງໃນນີ້ເດີ ຂຶ້ນມາແນວນີ້. ສຳລັບວິທີໄປດາວໂຫຼດແອັບ ຄັນຜູ້ໃດພິມພາສາອັງກິດບໍ່ເປັນ ແມ່ນໃຫ້ພິມເປັນພາສາໄທກໍໄດ້ ພິມຄຳວ່າ ສອງແອັບຫຼິ້ນໃນເຄື່ອງດຽວ ມັນກໍຈະປາກົດຂຶ້ນມາເລີຍເນາະ. ຫຼັງຈາກນັ້ນໃຫ້ກົດເຂົ້າໄປເນາະ ໃນໂຕເຟສບຸກ ແລະ ມັນກໍຈະຊ້າແດ່ໜ້ອຍໜຶ່ງ ເຮົາຕ້ອງຖ້າ ເພາະວ່າມັນຢູ່ໃນເຄື່ອງດຽວ ມັນກໍ ຖ້າຄວາມຈຳບໍ່ຫຼາຍແດ່ ມັນຄ່ອນຂ້າງຈະອືດເນາະ ເຮົາຕ້ອງຖ້າ ມັນກໍຈະອືດໆແນວນີ້ແຫຼະ ປະກອບກັບສັນຍານມັນບໍ່ແຮງແດ່ເນາະ. ດົນແທ້ວະ ລໍຖ້າແປັບໜຶ່ງ. ຄັນມັນບໍ່ໄດ້ ເຮົາຈຳເປັນຕ້ອງກົດອອກເນາະ, ກົດອອກແລ້ວຕ້ອງເຂົ້າໃໝ່. ໂອເຄ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ຫຼັງຈາກນັ້ນກະ ວິທີຕັ້ງອີ່ຫຍັງກະທຸກຄົນກໍຄືຊິຮູ້ເນາະ, ຄືເຂົ້າເຟສບຸກປົກກະຕິຫັ້ນແຫຼະ ເຮົາສາມາດຕັ້ງ. ດຽວຊິອັນນັ້ນໃຫ້ເບິ່ງເນາະ. ເດ້ ເຮົາກະ ແລ້ວກະໃສ່ລະຫັດບາດນີ້. ໃຫ້ທຸກຄົນໃສ່ລະຫັດເນາະ. ໃສ່ລະຫັດເຂົ້າໄປ. ແລ້ວກໍກົດເຂົ້າສູ່ລະບົບ. ລໍຖ້າແປັບໜຶ່ງເນາະ. ວິທີການຕັ້ງຕ່າງໆ ກໍຄືວິທີການຕັ້ງເຟສບຸກທົ່ວໆໄປຫັ້ນແຫຼະ ໃນແອັບຕົວນີ້ເນາະ. ແລ້ວກໍກົດຕົກລົງເນາະ. ໂອເຄ ຕົກລົງ. ໂອເຄ ຫຼັງຈາກນັ້ນກໍສາມາດເຂົ້າໄປຫຼິ້ນເຟສໄດ້ປົກກະຕິ ບໍ່ມີຫຍັງຂັດຂ້ອງ. ສາມາດເຂົ້າຫຼິ້ນໄດ້ສອງເຟສພາຍໃນເຄື່ອງດຽວເນາະ ແບບງ່າຍ. ເໝາະສຳລັບແກ່ພວກທີ່ຄ້າຂາຍ, ສົມມຸດວ່າມີໂທລະສັບເຄື່ອງດຽວ ຍັງຢາກເປີດ ຄືຢາກເປີດເຟສບຸກຕົວນີ້ໄວ້ຂາຍເຄື່ອງ, ເຟສບຸກຕົວນີ້ໄວ້ຕິດຕໍ່ຫາໝູ່ຫາຄູ່ເນາະ, ແຕ່ບໍ່ຢາກໃຊ້ເຟສດຽວກັນ ກໍສາມາດໃຊ້ວິທີນີ້ໄດ້ ໂດຍທີ່ບໍ່ຈຳເປັນຕ້ອງໄປຊື້ສອງເຄື່ອງ ຫຍັງປະມານນີ້, ໃຊ້ພາຍໃນເຄື່ອງດຽວກໍຖືວ່າໂອເຄເນາະ, ກໍຫຼິ້ນໄດ້ເນາະ. ສຳລັບໃຜສົນໃຈກໍລອງໄປເຮັດເບິ່ງໄດ້ເນາະ. ສຳລັບຄລິບນີ້ກໍເບິດເທົ່ານີ້ແຫຼະເນາະ. ກໍຝາກກົດໄລ ກົດແຊ ກົດຕິດຕາມແດ່ເດີທຸກຄົນ. ຂໍຂອບໃຈເນາະ.